Waiting for the time to pass you by. Hope the winds of change will change your mind. I could give a thousand reasons why, and I know you, and you've got to make it on your own, but we don't have to grow up. We can stay forever young. Living on my sofa, drinking rum and cola underneath the rising sun. I could give a thousand reasons why, but you're going, and you know that all you have to do is stay a minute, just stay. ສະບາຍດີຫົວໜ້າ. ເຈົ້າ ສະບາຍດີ. ເອກະສານທີ່ເອົາບອກໄປກວດສອບມື້ວັນນີ້ແລ້ວເຫຼືອ? ໂດຍ ແລ້ວແລ້ວ. ຄັນວ່າແລ້ວເອົາໄປ ເຮົາຄອຍຢູ່ຫ້ອງເລີຍເດີ. ໂດຍ ເຈົ້າ. ນີ້ແມ່ນເອກະສານລາຍງານປະຈຳເດືອນນີ້ຫົວໜ້າ. ຖືວ່າປີນີ້ເຮົາມີຍອດສິນເຊື່ອເພີ່ມຂຶ້ນຫຼາຍເນາະ. ຍ້ອນວ່າອ້າຍນີ້ແຫຼະມີພະນັກງານດີໆເວັນນ້ອງຫັ້ນແຫຼະ. ຂອບໃຈຫົວໜ້າ. ແຕ່ເປັນຫຍັງຄືວ່າມີໜີ້ຊັກຊ້າຫຼາຍແທ້? ອໍ ນ້ອງກຳລັງວ່າຈະລາຍງານຫົວໜ້າກ່ຽວກັບບັນຫານີ້. ຍ້ອນວ່າປັດຈຸບັນລູກຄ້າສ່ວນຫຼາຍທີ່ເປັນຊາວກະສິກອນຂອງເຮົາເນາະ ໄດ້ຮັບຜົນກະທົບຈາກໄພທຳມະຊາດ ແລະ ເຮັດໃຫ້ຜົນຜະລິດຂອງຂະເຈົ້າຫັ້ນເສຍຫາຍຫຼາຍຫົວໜ້າ, ກະເລີຍວ່າເຮັດໃຫ້ລູກຄ້າຫັ້ນມາຊຳລະໜີ້ເຮົາຊັກຊ້າ. ແລ້ວກະຊຶ່ງບັນຫານີ້ນະ ອາດຈະເຮັດໃຫ້ເຮົາເກີດມີຄວາມສ່ຽງອີກໜຶ່ງເດ້ຫົວໜ້າ, ກໍຄືລູກຄ້າບາງກຸ່ມອາດຈະບໍ່ມາຊຳລະໜີ້ເຮົາໄດ້ເລີຍ. ໂອ້ ຖ້າເປັນຈັ່ງຊີ້ ໃຫ້ນ້ອງຈັບເອົາພະນັກງານລົງໄປກວດສອບ ແລະ ຕິດຕາມເບິ່ງວ່າເຂົາເຈົ້າຈະສາມາດມາຊຳລະໜີ້ເຮົາໄດ້ບໍ່? ໂດຍ ດຽວນ້ອງຈະຈັດພະນັກງານລົງໄປຕິດຕາມພາຍໃນອາທິດນີ້ເລີຍຫົວໜ້າ. ໂອເຄ ຂອບໃຈ. ສະບາຍດີພວກນ້ອງ, ວຽກມີບັນຫາຫຍັງບໍ່? ບໍ່ມີ. ພໍດີວ່າດຽວນີ້ເອື້ອຍມີວຽກຢາກໃຫ້ພວກນ້ອງລົງໄປຕິດຕາມລູກຄ້າຈັກຄົນໜຶ່ງ, ພໍມີໃຜຈະມາບໍ່? ເອື້ອຍຢາກໄດ້ແຕ່ຄົນດຽວ. ໂດຍ ວຽກທີ່ເອື້ອຍໃຫ້ເຮັດ ເຈົ້າເຮັດແລ້ວລະບໍ່? ຍັງເທື່ອເອື້ອຍ. ເຈົ້າຕ້ອງເຮັດລາຍງານສົ່ງເອື້ອຍພາຍໃນອາທິດນີ້ເດີ. ໂດຍ. ໂອເຄ ຊັ້ນເອື້ອຍໃຫ້ນ້ອງເນາະ ລົງໄປຕິດຕາມ ສ່ວນເຈົ້າເຮັດວຽກຕົວເອງໃຫ້ມັນແລ້ວ. ໂດຍ. ຂີ້ຄ້ານໄປເຮັດວຽກໄປ. ກໍເອື້ອຍເຮັດເອກະສານເບີກງົບໃຫ້ເຈົ້າ. ໂດຍ ຂອບໃຈ. ໃຫ້ເຈົ້າເຊັນແລ້ວ ໃຫ້ເຈົ້າໄປສະເໜີເອົາຢູ່ພະແນກການເງິນເນາະ. ການເງິນໄດ້ບໍ່? ແມ່ນແລ້ວ. ໂອເຄ. ລຸຍ ເອື້ອຍຫາເຈົ້າໄປປະຈຳຢູ່ເຄົາເຕີແດ່ເດີ ເພາະວ່າມື້ນີ້ພະນັກງານເພິ່ນລາພັກຫັ້ນນະ ກໍເລີຍວ່າຢ້ານແບບວ່າລູກຄ້າມາ ດຽວຊິບໍລິການບໍ່ທັນເນາະ ໃຫ້ນ້ອງໄປປະຈຳຊ່ວຍເພິ່ນແດ່. ໂດຍ ດຽວນ້ອງຈະອອກໄປ. ໂອເຄ. ສະບາຍດີ, ຢາກມາຂໍກູ້ເງິນ ຕ້ອງເຮັດແນວໃດນໍ? ອໍ ໄປທາງພຸ້ນຫວາ? ອໍ ເຈົ້າ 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 ຂອບໃຈ. ສະບາຍດີ. ສະບາຍດີ. ມີຫຍັງໃຫ້ຊ່ວຍບໍ່ນໍ? ມື້ນີ້ເອື້ອຍຢາກມາຂໍກູ້ເງິນໄປຊື້ເຄື່ອງເຂົ້າຮ້ານກ່ອນ. ໂດຍ ເອື້ອຍເຮັດວຽກຫຍັງນໍ? ເອື້ອຍເປັນພະນັກງານການເງິນຂອງລັດວິສາຫະກິດສະບຽງອາຫານ. ໂດຍ ເອື້ອຍແມ່ນລັດຖະກອນບໍ່? ເຈົ້າ ແມ່ນແລ້ວ. ໂດຍ ພໍດີສະຖາບັນເຮົາມີເງິນກູ້ໄລຍະສັ້ນສຳລັບພະນັກງານລັດ, ເອື້ອຍສົນໃຈບໍ່? ເຈົ້າ ສົນໃຈ. ແລ້ວມີຫຍັງບໍ່? ມີຫຍັງແດ່? ອໍ ພຽງແຕ່ເອື້ອຍມີໃບຢັ້ງຢືນເງິນເດືອນ ຫຼືວ່າເງິນຝາກຈາກທະນາຄານອື່ນ, ແຕ່ເອກະສານທີ່ຕ້ອງກຽມມາກໍຄືບັດປະຈຳຕົວ, ປຶ້ມສຳມະໂນຄົວ, ເອື້ອຍໄດ້ກຽມມາບໍ່? ໂດຍ ເອື້ອຍຖືມາພ້ອມ. ຂໍກວດເບິ່ງກ່ອນເນາະ. ເຈົ້າ. ຖ້າເອື້ອຍບໍ່ເຂົ້າໃຈ ອັນສາມາດອ່ານຢູ່ໃນນີ້ໄດ້ເນາະ. ໂດຍ ເຈົ້າ. ເອື້ອຍຕ້ອງການຢືມເງິນ ອັນຈຳນວນເທົ່າໃດ? 5 ລ້ານ. ຖ້າປະມານ 20 ນາທີ ນ້ອງຈະກວດເອກະສານ ແລະ ຈະໃຫ້ຫົວໜ້າເຊັນ. ໂອ້ ໄດ້ມື້ນີ້ເລີຍຫວາ? ໂດຍ ແມ່ນແລ້ວ. ເຈົ້າ. ຂໍເຊີນທ່ານນາງແສງມາທີ່ເຄົາເຕີເນາະ. ນີ້ແມ່ນເອກະສານ. ເຈົ້າ. ໃຫ້ເຊັນ. ໂອເຄ ເຊັນແລ້ວເນາະ. ອັນນີ້ແມ່ນເງິນກູ້. ຂອບໃຈ. ແລະ ອັນນີ້ແມ່ນເອກະສານຕິດຕາມໃຊ້ໜີ້ຂອງເອື້ອຍ. ເຈົ້າ. ຂອບໃຈ. ໂດຍ ຂອບໃຈທີ່ໃຊ້ບໍລິການ. ໂດຍ. ສະບາຍດີຫົວໜ້າ. ສະບາຍດີ. ໂດຍ. ເປັນຈັ່ງໃດເນາະ? ກະມີພົບບັນຫາທີ່ເຮົາຄາດການໄວ້ລະ. ໂອ້ ໃສລອງເລົ່າມາໃຫ້ເອື້ອຍຟັງເບິ່ງດູ. ໂດຍ. ຄືວ່າເລື່ອງມັນກະ ເລື່ອງທັງໝົດກະປະມານນີ້ລະຫົວໜ້າ. ໂອ້ ຊັ້ນໃຫ້ນ້ອງໄປລາຍງານຕໍ່ຫົວໜ້າເລີຍ ເພາະວ່າຖ້ານ້ອງໄປລາຍງານມັນອາດຈະຄົບຖ້ວນກວ່າເອື້ອຍໄປ. ໂດຍ ເຈົ້າ. ໂອເຄ. ສະບາຍດີຫົວໜ້າ. ສະບາຍດີ. ມີຫຍັງບໍ່? ຄືມື້ນີ້ນ້ອງຈະມາລາຍງານເລື່ອງທີ່ຫົວໜ້າໄດ້ສົ່ງຄົນລົງໄປຕິດຕາມລູກຄ້າໃນອາທິດທີ່ແລ້ວ. ມີຫຍັງກໍເຊີນນັ່ງກ່ອນ. ໂດຍ. ຕາມທີ່ນ້ອງໄດ້ລົງໄປຕິດຕາມເປັນຈັ່ງໃດ? ຕາມທີ່ນ້ອງໄດ້ລົງໄປຕິດຕາມນັ້ນ ກະເຫັນວ່າລູກຄ້າເຮົາກຸ່ມໜຶ່ງທີ່ວ່າເປັນຊາວກະສິກອນນັ້ນ ໄດ້ຮັບຜົນກະທົບໜັກຈາກໄພທຳມະຊາດ, ເຮັດໃຫ້ເຂົາເຈົ້າບໍ່ມີຜະລິດຕະພັນອອກມາຂາຍຕາມທ້ອງຕະຫຼາດ ແລະ ບໍ່ມີເງິນທີ່ຈະເອົາມາໝູນວຽນໃຊ້ ແລະ ເຮັດໃຫ້ເຂົາເຈົ້າບໍ່ສາມາດໃຊ້ໜີ້ເຮົາໄດ້. ແຕ່ຍັງມີອີກບາງກຸ່ມທີ່ວ່າສວຍໂອກາດໃນການເກີດໄພທຳມະຊາດນີ້, ເຊິ່ງວ່າເຂົາເຈົ້າອາດຈະບໍ່ໄດ້ຮັບຜົນກະທົບຫຍັງເລີຍ, ເພາະວ່າຕາມທີ່ນ້ອງເຫັນ ພື້ນທີ່ນັ້ນມັນບໍ່ໄດ້ຮັບຄວາມເສຍຫາຍຫຍັງ, ແຕ່ວ່າບໍ່ເຫັນຜະລິດຕະພັນຂອງເຂົາເຈົ້າ, ເຊັ່ນວ່າພວກຜັກອີ່ຫຍັງ. ນ້ອງຄິດວ່າເຂົາເຈົ້າອາດຈະລັກເອົາໄປຂາຍກ່ອນ ແລະ ອ້າງວ່າໄດ້ຮັບຜົນຈາກໄພທຳມະຊາດນີ້. ຫົວໜ້າຄິດວ່າຈະເຮັດຈັ່ງໃດກັບບັນຫາດັ່ງກ່າວ? ແລ້ວນ້ອງຮູ້ບໍ່ວ່າລູກຄ້າທີ່ໄດ້ຮັບຜົນກະທົບມີຫຼາຍສ່ຳໃດ ແລະ ລູກຄ້າທີ່ເຂົາເຈົ້າສວຍໂອກາດນີ້ມີຫຼາຍສ່ຳໃດ? ໂດຍ ສຳລັບລູກຄ້າທີ່ວ່າໄດ້ຮັບຜົນກະທົບຈາກໄພທຳມະຊາດແທ້ໆນະ, ນ້ອງກໍຄິດວ່າມັນມີຫຼາຍ, ເພາະວ່າເຂົາເຈົ້າຢູ່ເຂດພື້ນທີ່ຕ່ຳ. ສ່ວນພວກທີ່ວ່າສວຍໂອກາດ ແມ່ນໜ້າຈະມີຢູ່ສອງສາມຄອບຄົວ. ແລ້ວຫົວໜ້າຄິດວ່າຈະເຮັດຈັ່ງໃດຕໍ່? ສ້າງກັບພື້ນວົງເງິນກູ້ໃຫ້ເຂົາເຈົ້ານີ້ແຫຼະ ເພື່ອຕໍ່ສັນຍາຈະໄດ້ເຍີ້ນເວລາໃຊ້ໜີ້ນີ້ໃຫ້ຍາວອອກໄປ, ແຕ່ໃຫ້ສະເພາະລູກຄ້າທີ່ເຂົາເຈົ້າຊື່ສັດຕໍ່ເຮົານີ້ແຫຼະ. ແລ້ວກຸ່ມລູກຄ້າທີ່ວ່າສວຍໂອກາດເດຫົວໜ້າ? ໂອ້ ສ່ວນລູກຄ້າກຸ່ມນັ້ນຫວາ? ໃຫ້ນ້ອງນີ້ຮັກເງິນຄັງແຮໄວ້ຕາມລະບຽບນີ້ແຫຼະ ແລ້ວໃຫ້ນ້ອງຕິດຕາມເຂົາເຈົ້າດີໆ. ໂດຍ ແລ້ວມັນຊິບໍ່ສ່ຽງຫວາຫົວໜ້າ ສຳລັບກຸ່ມລູກຄ້າທີ່ຊື່ສັດກັບເຮົາ ທີ່ວ່າເຮົາຈະເພີ່ມເງິນກູ້ໃຫ້ເຂົາເຈົ້າຫັ້ນນະ? ມັນກໍສ່ຽງ ແຕ່ກໍຕ້ອງໄດ້ຈຳເປັນຫັ້ນແຫຼະ. ເຮົາຕ້ອງເປີດໂອກາດໃຫ້ເຂົາເຈົ້າ ທີ່ລູກຄ້າເຂົາເຈົ້າທີ່ຊື່ສັດຕໍ່ເຮົານັ້ນນະ. ໂດຍ ແລ້ວນ້ອງຈະເຮັດຕາມ. ອຸ້ຍ ຄືລູກຄ້າຄົນນີ້ຍັງບໍ່ໄດ້ມາຊຳລະ. ເອົ້າ ເອື້ອຍເລີຍເປັນຜູ້ເປີດສີເສື້ອແມ່ນບໍ່? ສະບາຍດີ ນີ້ແມ່ນສະຖາບັນການເງິນຈຸລະພາກສາຍພັດທະນາເດີ. ນີ້ແມ່ນເອື້ອຍແສງບໍ? ເຈົ້າ, ເນື່ອງຈາກວ່າທາງສະຖາບັນເຮົາຫັກເງິນຈາກບັນຊີຂອງທ່ານບໍ່ໄດ້, ບໍ່ຮູ້ວ່າມີເຫດຫຍັງເກີດຂຶ້ນບໍ່ນໍ? ຖ້າເອື້ອຍມີບັນຫາແທ້, ຂໍໃຫ້ເອື້ອຍມາພົບພວກເຮົາ ເພື່ອຫາທາງແກ້ໄຂໄດ້ບໍ່ນໍ? ໂດຍ, ລາວເຂົ້າມາເດີ. ສະບາຍດີ. ເຈົ້າ ສະບາຍດີ ເຊີນນັ່ງກ່ອນເດີ. ເຈົ້າ ເອື້ອຍຊື່ແສງເດີ. ໂອ້ ເອື້ອຍແສງຫວາ? ແມ່ນແລ້ວ. ເອື້ອຍມີບັນຫາຫຍັງເນາະ? ທາງເຮົາຄືຮັບເງິນບັນຊີເງິນຝາກຂອງເອື້ອຍບໍ່ໄດ້. ໂອ້ ເນື່ອງຈາກວ່າລູກເອື້ອຍບໍ່ສະບາຍ ເອື້ອຍຕ້ອງໄດ້ໄປຖອນເງິນມາໃຊ້ກ່ອນ ເພາະວ່າເອື້ອຍໝູນເງິນບໍ່ທັນ. ໂອ້ ຖ້າເປັນແບບນີ້ ສະນັ້ນເອື້ອຍຕ້ອງມາແຈ້ງພວກເຮົາກ່ອນເດີ. ໂອ້ ແມ່ນຫວາ? ເອື້ອຍຂໍໂທດເດີ. ໂດຍ ບໍ່ເປັນຫຍັງ. ແລະ ເອື້ອຍມີໃບຢັ້ງຢືນຈາກແພດບໍ່? ມີເຈົ້າ. ແລ້ວເອື້ອຍສະດວກຊຳລະເງິນໃນມື້ໃດເນາະ? ອາທິດໜ້າ. ຄັນຊັ້ນນ້ອງຂໍເຮັດໃບຢັ້ງຢືນໄວ້ກ່ອນ. ຖ້າເອື້ອຍບໍ່ມາຊຳລະໃນອາທິດໜ້າ ທາງສະຖາບັນເຮົາຈະມີການປັບໃໝ. ໂອ້ ເຈົ້າ ເອື້ອຍຊິພະຍາຍາມມາຊຳລະໃຫ້ທັນ. ເຈົ້າ ຂອບໃຈທີ່ໃຊ້ບໍລິການ. ເຈົ້າ ຂອບໃຈ. ສະບາຍດີ. ເຈົ້າ ສະບາຍດີ. ເຈົ້າ ເອື້ອຍຢາກມາສອບຖາມວ່າ ອັນໜີ້ຂອງເອື້ອຍຍັງເຫຼືອຈັກງວດ? ເອື້ອຍຊື່ຫຍັງເນາະ? ເອື້ອຍຊື່ແສງ. ໂດຍ ຖ້າປຶກແຈວເດີ. ເຈົ້າ. ໂອ້ ໜີ້ຂອງເອື້ອຍຍັງເຫຼືອພຽງງວດດຽວ. ໂອ້ ເອື້ອຍຊຳລະກ່ອນໄດ້ບໍ່? ໂດຍ ໄດ້ ແຕ່ເອື້ອຍສະດວກຊຳລະຜ່ານທາງໃດເນາະ? ໂອ້ ເງິນສົດ. ໂດຍ. ໂດຍ ຖ້າເອື້ອຍຍັງຖ້າປຶກແຈວເດີ. ເຈົ້າ. ດຽວນ້ອງຈະປິດບັນຊີໃຫ້ເອື້ອຍເລີຍ. ເຈົ້າ ເຈົ້າ. ນີ້ແມ່ນເອກະສານຕິດຕາມການໃຊ້ໜີ້ ແລະ ບັດ ATM ຂອງເອື້ອຍເດີ. ເຈົ້າ. ແລ້ວກະລົບກວນເອື້ອຍເຊັນອັນນີ້ໃຫ້ເດີ ເພື່ອເປັນການຢັ້ງຢືນການຊຳລະໜີ້ທັງໝົດຂອງເອື້ອຍ. ເຈົ້າ. ເຈົ້າ ຂອບໃຈ ຂອບໃຈທີ່ໃຊ້ບໍລິການ. ເຈົ້າ ຂອບໃຈ. ພວກນ້ອງມີຫຍັງຊິລາຍງານບໍ່? ມີຫົວໜ້າ, ນ້ອງຂໍລາຍງານເລື່ອງສະພາບເຂດທີ່ວ່າໄດ້ຮັບໄພທຳມະຊາດ. ສຳລັບກຸ່ມລູກຄ້າທີ່ວ່າເຮົາໄດ້ເພີ່ມເງິນໃຫ້ເຂົາເຈົ້າ, ປັດຈຸບັນນີ້ເຂົາເຈົ້າໄດ້ມີຊີວິດການເປັນຢູ່ທີ່ດີຂຶ້ນ. ສ່ວນກຸ່ມລູກຄ້າທີ່ວ່າເຮັດໃຫ້ເຮົາເກີດໜີ້ຊັກຊ້ານັ້ນ ກະໄດ້ເກັບໄດ້ຄົບຕາມຈຳນວນຫົວໜ້າ ແລະ ກະບໍ່ເກີດມີໜີ້ສູນ. ສຳລັບນ້ອງເນາະ ນ້ອງຢາກພາຍໃນອົງກອນຂອງເຮົາເນາະ ນ້ອງຢາກໃຫ້ມີການຈັດຝຶກອົບຮົມໃຫ້ແກ່ຜູ້ພະນັກງານຂອງພວກເຮົາ ໃນດ້ານບໍລິຫານສິນເຊື່ອໃຫ້ແກ່ລູກຄ້ານີ້ແຫຼະ ເພາະວ່າຢາກໃຫ້ພະນັກງານຂອງເຮົານີ້ໄດ້ສຶກສາ ແລ້ວກະຮຽນຮູ້ໃຫ້ຫຼາຍຂຶ້ນໃນການວິເຄາະລູກຄ້າໃນການໃຫ້ສິນເຊື່ອ ເພື່ອບໍ່ໃຫ້ມີບັນຫາຕາມຫຼັງ. ຂອບໃຈເດີ. ອ້າຍກໍເຫັນດີຕາມສຸພານຸວະດີເວົ້ານີ້ແຫຼະ. ແຕ່ກໍຂອບໃຈທີ່ນ້ອງໄດ້ຈັດການປະຊຸມນີ້. ກໍຂອບໃຈນຳທີມໃສ ທີ່ຜ່ານມາກໍຄືໄດ້ຕິດຕາມລູກຄ້າໄດ້ດີ ແລະ ຂອບໃຈສຳລັບທຸກຄົນນີ້ແຫຼະ ທີ່ໄດ້ຕັ້ງໃຈວຽກຕະຫຼອດປີໜຶ່ງທີ່ຜ່ານມານີ້ ແລະ ເຫັນໄດ້ວ່າຜົນການໄດ້ຮັບຂອງປີນີ້ແມ່ນໄດ້ຕາມຄາດໝາຍເລີຍ. ໂດຍ. ແລະ ຫວັງວ່າປີຕໍ່ໆໄປນີ້ອາດຈະບັນລຸເປົ້າໝາຍທີ່ວາງໄວ້. ໂດຍ. ແລະ ເຮົາຈະເຮັດໄດ້ດີກວ່ານີ້ຕໍ່ໄປ. ມື້ນີ້ກໍຂໍປິດກອງປະຊຸມພຽງເທົ່ານີ້ແຫຼະ. ໂດຍ.